ະບາຍດີ ສະຫວັດດີຄັບ. ມື້ນີ້ບ່າວນ້ອຍພາມາຫຼິ້ນອີກມື້ໜຶ່ງ ມາຫຼິ້ນໜອງນ້ຳຂ້າງບ້ານນີ້. ເຊິ່ງໜອງນ້ຳນີ້ມີຊື່ວ່າ Lake Arbor ເປັນໜອງນ້ຳທີ່ໃຫຍ່ອີກໜອງໜຶ່ງ ແລະກະອ້ອມຫຸ້ມດ້ວຍໝູ່ບ້ານ ແລ້ວກະຮູ້ສຶກວ່າຄົນມາເອົາໝາມາຍ່າງມັນຍັງຫຼາຍມື້ນີ້ນະ. ແດດກຳລັງດີ ມີແດດແຕ່ວ່າອາກາດເຢັນໜ້ອຍໜຶ່ງວ່າຊັ້ນຊະ. ເອົາລະ ບ່າວນ້ອຍຊິພາຂີ່ລົດອ້ອມຫຼິ້ນເບິ່ງເດີ ພາພີ່ນ້ອງຂີ່ອ້ອມໜອງເບິ່ງ. ບ່າວນ້ອຍຊິພາຂີ່ໄປເລື້ອຍໆ. ອ້ອມແຄມໜອງນີ້ກໍຫຍ້າສູງ. ເປັດ That's a duck. ຄັບ ບ່າວນ້ອຍຂີ່ມາເລື້ອຍໆ ອ້ອມມາແຄມໜອງ. ຊິພາລົງໄປເບິ່ງແຄມໜອງໜ້ອຍໜຶ່ງ. ເຫັນບໍ່ພີ່ນ້ອງ? ບໍ່ໃຫຍ່ປານໃດ. ໂອ້ ກໍໃຫຍ່ເຕີບເດ້ ເກືອບສຸດສາຍຕາ. ຟາກໜອງເບິ່ງນີ້ກໍແມ່ນໝູ່ບ້ານອີກ ເຫັນບໍ່ນີ້? ໝູ່ບ້ານຄົນນີ້ ເປັນໝູ່ບ້ານ ແລ້ວກໍເປັນຮ່ອງນ້ຳລຽບໝູ່ບ້ານວ່າຊັ້ນຊະ. ຖ້າໄປທາງໜ້າພຸ້ນເລີຍກໍແມ່ນຮ່ອງນ້ຳ ຮ່ອງນ້ຳລຽບໝູ່ບ້ານສອດອອກໄປ. ເຫັນບໍ່ນົກເຈົ່າ ໂຕຂາວໆ ເຫັນບໍ່? ເອົາລະ ບ່າວນ້ອຍຊິໂງ່ເຂົ້າ ຊິໂງ່ເຂົ້າໜອງຄືນ ຊິໂງ່ເຂົ້າລຽບຕາມແຄມໜອງຄືນ. ຄົນເອົາລົດມາຈອດຢູ່ນີ້ຫຼາຍ ເຕັມຢູ່ນີ້ ເຫັນບໍ່ນີ້? ເຂົ້າມາຍ່າງ. ຍ່າງວ່າຊັ້ນຊະ. ບ່າວນ້ອຍຊິຄ່ອຍລຽບໄປຕາມໜອງອີກ. Hi. ເຫັນບໍ່? ລຽບໄປຕາມໜອງນີ້ມີດອກໄມ້. ດອກໄມ້ເຫຼືອງ ແລ້ວກໍໂຕຫ່ານເຕັມຢູ່ນີ້ ໂຕເປັດໂຕຫ່ານ. ໂຕເປັດໂຕຫ່ານ ກິນຫຍ້າແຖວນີ້. ເປັນໜອງແຄມໝູ່ບ້ານ ເປັນໜອງແຄມໝູ່ບ້ານ ສອງຫຸ້ມໜອງເລີຍ ໝູ່ບ້ານຫຸ້ມໜອງເລີຍ ແຕ່ວ່າບໍ່ຄ່ອຍໃຫຍ່ປານໃດ ຄິດວ່າຊິໃຫຍ່ເຕີບ. ຄົນກໍມາຍ່າງ ມາຫຼິ້ນ ມາທ່ຽວແຖວນີ້. ແລ້ວກໍມີເດີ່ນຫຍ້າ ມີບ່ອນເດັກນ້ອຍມາຫຼິ້ນ ວ່າຊັ້ນຊະ. ໂອ້ ໜອງນີ້ເປັດຫຼາຍພີ່ນ້ອງເອີຍ. ໜອງນີ້ເປັດຫຼາຍ. ກັບ ກັບ ກັບ. ເປັດຫຼາຍພີ່ນ້ອງເອີຍ ເປັດນອນຟັກໄຂ່ຢູ່ນີ້ກໍມີ. ມີແຕ່ເປັດແຕ່ຫ່ານພີ່ນ້ອງເອີຍ ເຕັມຢູ່ໜອງນີ້ ແຕ່ເປັດແຕ່ຫ່ານ. ໂອ້ ມື້ນີ້ອາກາດດີ ແຕ່ຮູ້ສຶກວ່າມີລົມເຢັນດີ. ໂອ້ ອັນນີ້ຄົນມາຕຶກເບັດ ດຽວຖາມເຂົາກ່ອນ ຄົນມາຕຶກເບັດແຖວນີ້. Oh, you not got any fish yet, right? Just come? Oh, okay. Fish caution. Wow. They have a lot of fish. They have fish. So carp and, like, catfish. Kind of bass, some bass. There's a lot in here. Yeah, there's a lot of fish. A lot, huh? Have some fish, man. Have a nice day. Okay. ບ່າວນ້ອຍຊິຂຶ້ນໄປເທິງນີ້ ບ່າວນ້ອຍຊິໂງ່ຂຶ້ນໄປເທິງນີ້ໜ້ອຍໜຶ່ງ ຂຶ້ນໄປເບິ່ງບ່ອນເດັກນ້ອຍຫຼິ້ນ. ເພາະຢູ່ເທິງນີ້ຮູ້ສຶກວ່າເປັນບ່ອນເດັກນ້ອຍມາຫຼິ້ນ playground ວ່າຊັ້ນຊະ ເດັກນ້ອຍຫຼິ້ນ. ຕິດກັບໝູ່ບ້ານນີ້ເລີຍ. ເປັນ playground ໜ້ອຍໜຶ່ງ. ເອົາ ບ່າວນ້ອຍຊິຂີ່ລຽບໆໄປທາງຂ້າງນີ້ໜ້ອຍໜຶ່ງ ເພາະທຳມະດາມີເດັກນ້ອຍລະ ມາຖ່າຍບໍ່ໄດ້ ບໍ່ຢາກໃຫ້ເດັກນ້ອຍເຂົ້າໃນວິດີໂອປານໃດ. ເຫັນບໍ່? ເປັນ playground ໃຫຍ່ເຕີບໄດ໋. ເຫັນບໍ່? ຊິວາດໃຫ້ເບິ່ງ ຂອງໝູ່ບ້ານນີ້ລະວ່າຊັ້ນຊະ. ພໍ່ແມ່ຜູ້ໃດມີລູກ ເຂົາກໍພາລູກເຂົາເຈົ້າມາແຖວນີ້. ບ່າວນ້ອຍຊິລົງໄປແຄມໜອງຄືນ. ແຄມໜອງແລ້ວກະຂີ່ອ້ອມໜອງໄປ ໄປຫຸ້ມບ່ອນເກົ່າເຮົາມາ. ມຸມນີ້ກໍມີແຕ່ເດັກນ້ອຍ. Hello, hello. ມາສົນໜອງ ມາສົນໜອງຟາກນີ້ກໍຕິດກັບໝູ່ບ້ານອີກ ແລ້ວກໍເປັນພາກນ້ອຍອີກ ເປັນພາກນ້ອຍໃຫ້ຄົນມາຫຼິ້ນຝັ່ງນີ້ກໍໄດ້. ແຕ່ວ່າຮູ້ສຶກວ່າຢູ່ໂນນນີ້ມີດອກໄມ້ຂາວເຕັມໂນນນີ້ ດຽວຊິມາເບິ່ງ ພີ່ນ້ອງມາເບິ່ງເດີ ດອກຫຍ້າພີ່ນ້ອງ. ນ້ອງເຫັນດອກຫຍ້າບໍ່? ຂາວເຕັມເລີຍ ພີ່ນ້ອງເຫັນບໍ່? ດອກຫຍ້າຂາວເຕັມຫຍ້ານີ້ເລີຍນີ້ ຂາວເຕັມໂນນເລີຍ. ດອກຫຍ້າງາມບໍ່ພີ່ນ້ອງ? ເທິງໂນນນີ້ເລີຍ. ດອກຫຍ້າຂາວເທິງໂນນ ແລ້ວກໍໄປພຸ້ນໜອງນ້ຳ ແລ້ວກໍຄົນນັ່ງຫຼິ້ນເຕັມ ແມ່ນບໍ່? ເປັນສວນ ເປັນພາກນ້ອຍອີກ. ບ່າວນ້ອຍຊິຂີ່ອ້ອມເຂົ້າໄປ ຊິຂີ່ອ້ອມເຂົ້າໄປໃນພາກນ້ອຍ ບ່ອນໂຮມພາກນ້ອຍໆນີ້. ຄົນກຳລັງຫຼັ່ງກັນມາຕຶກເບັດພີ່ນ້ອງເອີຍ ຄອບຄົວ ເຫັນບໍ່? ແຕ່ລະຄົນຕຶກເບັດ ຖືເບັດອອກມາ. ບ່າວນ້ອຍຊິຂີ່ອ້ອມ ບ່າວນ້ອຍຊິຂີ່ອ້ອມທາງດອນນ້ອຍໆນີ້ໜ້ອຍໜຶ່ງ. ມາ ເຂົ້າມາບ່ອນນີ້ ເປັນໜອງນ້ອຍຢູ່ມຸມໜອງ ໜອງຢູ່ມຸມໜອງນັ້ນຊະ. ອັນນີ້ລະແມ່ນບ່ອນເຂົາ ໂອ້ ມັນເປັນສວນ ເຂົາບໍ່ປູກຫຍັງ. ເຮົາຮູ້ສຶກວ່າເປັນມໍເຕີປ້ຳນ້ຳທີ່ເຂົາປ້ຳນ້ຳພຸຢູ່ແຖວນີ້. ໂອ້ ເປັດ ເຫັນບໍ່? ລູກເປັດແລ່ນນຳກົ້ນແມ່ ຍ່າງນຳກົ້ນແມ່ມັນ ຍ່າງກົ້ນແມ່. ໜອງນ້ອຍໆ ແຄມໜອງໃຫຍ່ ວ່າຊະ. ຂ້າມມາຝັ່ງນີ້ກໍເປັນບ່ອນເຂົານັ່ງຫຼິ້ນ ກິນເຂົ້າປາຕີ້. ມາສອດໃສ່ແຄມທາງ ຂ້າງໝູ່ບ້ານອີກອັນໜຶ່ງວ່າຊະ. ໄປພຸ້ນກໍໝູ່ບ້ານ ລຽບຖະໜົນໄປ. ບ່າວນ້ອຍຊິອ້ອມໜອງນີ້ໄປຄືນ. ບ່າວນ້ອຍຊິອ້ອມໜອງນີ້ໄປຄືນ ໃຫ້ມັນຫຸ້ມໜອງ. ຮູ້ສຶກວ່າຖ້າຂີ່ຜ່າກາງໄປທາງໜ້າແລ້ວແມ່ນວ່າອັນນັ້ນ ບ່ອນເຂົາມາຂີ່ລົດຖີບລົດຈັກ. ດຽວໃຫ້ບ່າວນ້ອຍໄປອ້ອມໜອງກ່ອນ ຈຶ່ງຊິມາ ວ່າຊັ້ນຊະ. ຂີ່ອ້ອມໜອງໄປທາງຝັ່ງນີ້ອີກ ໄປຫຸ້ມໃສ່ບ່ອນເກົ່າເຮົາມາ. ເຫັນບໍ່? ຄົນມາຕຶກເບັດ. ຕຶກເບັດ. Lake Arbor ໃຫຍ່ໃດ໋ lake ນີ້ ບໍ່ຮູ້ວ່າເອີ້ນຫຍັງບ້ານເຮົາ ເພາະມັນໃຫຍ່ກວ່າໜອງ. ບ້ານເຮົາອາດຈະເອີ້ນທະເລສາບ. ເຫັນບໍ່? ນີ້ມັນນົກ ນົກເຈົ່າ ນົກຍາງບໍ່? ແຕ່ວ່າໂຕມັນສີດຳອັນນີ້ນະ. ເຫັນບໍ່ນັ້ນ? ໂຕມັນສີດຳອັນນີ້ນະ. ໂອ້ ນົກຫຍັງ? ໂຕສີດຳ ຖ້າກິນປາ. ຖ້າກິນປາ. ໂອ້ ຄົນຕຶກເບັດຫຼາຍ ຢູ່ພີ້ກະມີ. ດຽວໄປຖາມລາວກ່ອນ ລາວໄດ້ປາບໍ່? got any fish yet? No, huh? ດຽວມາຖາມໂຕນີ້ກ່ອນບາດນີ້ນະ ສອງຜົວເມຍຢູ່ນີ້ອີກບາດໜຶ່ງ. ຜົວເມຍນີ້ມີສີ່ຄັນ. ໂອ້ ໂຄດເດິກໂຕນີ້ລະ. ຜົວເມຍນີ້ມີສີ່ຄັນ ບໍ່ທັນຕຶກເທື່ອ ນັ່ງລົມກັນຢ່າງດຽວ. ໂອ້ ແຄມໜອງນີ້ມີແຕ່ຄົນຕຶກເບັດ. ແຕ່ສົງໄສວ່າບໍ່ມີໃຜມີປາ ເຫັນກະຕ່ອງແຫ້ງໆຢູ່. ໃຫຍ່ເຕີບ ໜອງໜາວ. ຊິມາວາດກ້ອງໃຫ້ເບິ່ງຟາກນີ້ອີກບາດໜຶ່ງ ມາເນາະ. ພຸ້ນ ຍາວໄປຈາກຟາກ ທາງຟາກນັ້ນພຸ້ນ ກວ້າງໃຫຍ່ໄພສານມາເລີຍ ໜອງນີ້ກໍໄດ້. ໃຫຍ່ມາພຸ້ນ ບ່ອນບ່າວນ້ອຍມາແມ່ນຢູ່ສົນ ຈັກໜ້ອຍຊິໄປສົນ. ໂອ້ ບ້ານແຄມໜອງນີ້ຄັກເວີຍ ຢູ່ແຄມໜອງນີ້ຄືຊິຄັກຂະໜາດລະ ໃຜມີເຮືອນຢູ່ແຄມແບບນີ້ ແນມມາກໍແມ່ນໜອງ. ແນມມາກໍແມ່ນໜອງ ແລ້ວກໍລົງມາຕຶກປາໄດ້. ບ້ານໃຜຢູ່ແຖວນີ້ ໂອ້ຍ ຄັກແທ້ໃດ໋ນີ້ເນາະ. ຢາກລົມແດ່ໜ້ອຍໜຶ່ງມື້ນີ້ພີ່ນ້ອງເອີຍ ລົມວີໆເລີຍ. ບ້ານຢູ່ແຄມນີ້ມັນວິວງາມວ່າຊັ້ນຊະ. ຫາບ່າວນ້ອຍມາຈຸໃສ່ບ່ອນເຮົາເຂົ້າມາທຳອິດລະ. ເຮືອນແຄມໜອງນີ້ມີແຕ່ຫຼັງໃຫຍ່ໆ ເຮືອນແຖວນີ້ກໍໄດ້. ອ້າວ ຄືຊິແພງເຮືອນແຄມໜອງນີ້. ແຕ່ວ່າໜອງນີ້ມັນຢູ່ຕິດກັບໄຮເວ ຢູ່ແຄມໄຮເວ. ແອບມາຈຸໃສ່ບ່ອນເກົ່າລະພີ່ນ້ອງເອີຍ. ດຽວບ່າວນ້ອຍຊິໂງກໄປແຄມໜອງໃຫ້ເບິ່ງ. ເຫັນນົກຂາວໆບໍ່? ໃຫຍ່ແທ້ໃຫຍ່ວ່າ ນົກຍາງບໍ່? ນົກຍາງຫຍັງຄືໃຫຍ່ແທ້ ສ່ຳກັບໂຕຫ່ານພຸ້ນ ສີຂາວ. ເຫັນບໍ່? ສ່ຳກັບໂຕຫ່ານສີຂາວຢູ່ນັ້ນ. ວ້າວ ໃຫຍ່ແທ້ໃຫຍ່ວ່າ. ນີ້ດອກໄມ້ແຄມໜອງ ດອກຫຍ້າແຄມໜອງ. ດອກຫຍ້າແຄມໜອງ. ອັນນີ້ລະແມ່ນຮ່ອງນ້ຳລົ້ນ ຄັນນ້ຳລົ້ນໜອງມາແລ້ວກໍໄຫຼລົງໄປ ໄປຫາຫ້ວຍນ້ອຍໆຕໍ່. ເຫັນບໍ່? ໃຫຍ່ໜອງນີ້ໄປຈົນສຸດຟາກນັ້ນ ພູຟາກນັ້ນພຸ້ນ ປະມານ 1 ກິໂລລະ ຄວາມຍາວຂອງໜອງນີ້. ແລ້ວກໍໝູ່ບ້ານລຽບແຄມໜອງນີ້ ໂອ້ ງາມຫຼາຍ. ເຫັນບໍ່? ນົກເຈົ້າສີມົນ ກັບນົກເຈົ້າສີຂາວໂຕນັ້ນ. ເຫັນບໍ່? ກຳລັງໄປລະ. ເຈົ້າສີມົນກັບນົກເຈົ້າສີຂາວ. ວ້າວ my goodness. ໂຕສີຂາວນີ້ບໍ່ບິນເວີຍ ໃຫຍ່ແທ້ໃຫຍ່ວ່າ ເຫັນບໍ່? ໂຕບັກໃຫຍ່ເລີຍ. ເດີ່ນຫຍ້າຢູ່ທາງບ້ານ ທາງໜ້ານີ້ ບໍ່ຮູ້ວ່າແມ່ນຫຍັງ ຂ້າງໜອງນີ້. ບ່າວນ້ອຍພາມາເບິ່ງອີກບາດ ຮູ້ສຶກວ່າເປັນເດີ່ນ ເຂົາມາຂີ່ລົດຖີບຫຼິ້ນວ່າຊັ້ນ. ດຽວບ່າວນ້ອຍຊິພາເຂົ້າໄປເດີ ວ່າມັນແມ່ນຫຍັງກັນແທ້ຢູ່ນີ້. ເປັນບ່ອນເຂົາມາຂີ່ລົດຖີບເດີດໃບ. ບ່າວນ້ອຍຊິລອງເຂົ້າໄປເບິ່ງເດີ ເປັນຈັ່ງໃດ. ໂອ້ ມັນມີຫົນທາງເຂົ້າໄປ. ປ່າຫຍ້າປົນກົກໄມ້ຕາຍ ແຕ່ວ່າມີທາງຍ່າງຜ່າກາງເດີ່ນເລີຍ. ຮູ້ສຶກວ່າເປັນບ່ອນເຂົາມາຖິ້ມຂີ້ດິນຈາກກໍ່ສ້າງ. ບໍ່ຮູ້ເປັນຫຼຸບເປັນໂນນຢູ່. ໂອ້ ບ່ອນເຂົາມາຂີ່ລົດຈັກເດີດໃບອີ່ຫຼີ. ເຫັນບໍ່? ເຫັນບໍ່? ຫົນທາງນີ້ຊິເປັນຫຼຸບເປັນໂນນຢູ່ນີ້. ເຫັນບໍ່? ທາງເປັນຫຼຸບເປັນໂນນເປັນຄ້ອຍ ເຂົາມາເຮັດສຳລັບໃຫ້ພວກຂີ່ເດີດໃບວ່າຊັ້ນຊະ. ພວກຂີ່ເດີດໃບມາແຂ່ງກັນຢູ່ນີ້ ຂີ່ຫຼິ້ນວ່າ. ບ່າວນ້ອຍຊິເຂົ້າໄປນຳທາງເລີຍເດີ ວ່າມັນເປັນຈັ່ງໃດ. ບໍ່ເຫັນໃຜມາຂີ່ລົດມື້ນີ້ກໍໄດ້. ໝູ່ບ້ານຫຸ້ມຢູ່ນີ້ ໝູ່ບ້ານຫຸ້ມຢູ່ວ່າຊັ້ນຊະ. ສ່ຳຂີ່ລົດຜ່ານທົ່ງຫຍ້າເນາະພີ່ນ້ອງເນາະ ຂີ່ລົດຜ່ານທົ່ງຫຍ້າ ຜ່ານທົ່ງນາບ້ານເຮົາ. ແມ່ນອີ່ຫຼີ ບ່ອນເຂົາມາຂີ່ລົດຂຶ້ນເຫວລົງໂນນອີ່ຫຼີ. ເຫັນບໍ່ ເຂົາກອງດິນເຮັດເປັນໂນນ ເປັນ ຂີ່ລົດຖີບ. ເຂົາເຮັດດິນເປັນຫຼຸບ ເຂົາເຮັດດິນເປັນຫຼຸບເປັນໂນນໄວ້ໃຫ້ຄົນມາຂີ່ລົດ ບໍ່ແມ່ນລົດຖີບ ລົດຈັກ. ເຫັນບໍ່? ຂີ່ລົດຈັກຂຶ້ນລົງ ເປັນຫຼຸບເປັນເຫວຢູ່ນີ້ ເຫັນບໍ່ນີ້ນະ? ເຫັນບໍ່? ເປັນຫຼຸບເປັນເຫວເປັນໂນນຢູ່ ຄົນມາຂີ່ລົດຈັກຢູ່ນີ້ ຂີ່ລົດຈັກເປັນຫຼຸບເປັນເຫວຢູ່ແຖວນີ້ວ່າຊັ້ນຊະ. ເຫັນບໍ່? ເປັນຫຼຸບເປັນເຫວ. ບ່າວນ້ອຍຊິຂີ່ລຽບໄປນຳຫວ່າງເຂົາແຂ່ງລົດຈັກນີ້ແຫຼະ ໃຫ້ມັນໄປສຸດພຸ້ນ. ຊິໄປສຸດຢູ່ໃສເບິ່ງເດີ. ບ່ອນເຂົາມາຂີ່ລົດຈັກພີ່ນ້ອງເອີຍ ຂີ່ລົດຈັກຂີ້ຕົມນະ. ລົດບ້ານເຮົາເອີ້ນຫຍັງ? ລົດວິບາກແມ່ນບໍ່? ຂີ່ຂຶ້ນເຫວລົງໂນນ. ໂອ້ ມີຮອດລົດ ມີຮອດລົດຖີບມາຖິ້ມຢູ່ນີ້ ຂຶ້ນເຫວລົງໂນນວ່າຊັ້ນ ຂຶ້ນເຫວລົງໂນນ. ເຫັນບໍ່ນີ້ນະ? ບ່າວນ້ອຍມາຂີ່ວິບາກນຳເຂົານີ້. ເຂົ້າມາປ່າພີ້ບາດນີ້ນະ ເຂົ້າມາປ່າແລ້ວກໍມາສອດໃສ່ໝູ່ບ້ານເຂົາບາດນີ້ນະ. ເອົາລະພີ່ນ້ອງເອີຍ ຄລິບພາມາທ່ຽວໜອງນ້ຳ ແລ້ວກໍຜ່ານປ່າຫຍ້າ ເອົາໄວ້ພຽງເທົ່ານີ້ເນາະພີ່ນ້ອງເນາະ. ສອດມາໃສ່ໝູ່ບ້ານຄົນລະໄດ້ບາດນີ້ນະ. ເອົາລະ ຄລິບນີ້ເອົາໄວ້ພຽງເທົ່ານີ້ກ່ອນພີ່ນ້ອງເອີຍ. ພົບກັນໃໝ່ຄລິບໜ້າ ບາຍບາຍ.